ແມ່ເບິ່ງແມ່ນີ້ຄ້າຍໆກັບອັນນ່າ ລັງພະຍານາກເດ້ນີ້ນະ. ເນາະ ແມ່ນບໍ່? ເກັດ ຄືກັບເກັດພະຍານາກເລີຍ. ນີ້ ປານ້ຳແຂງເລີຍແມ່. ນ້ຳແຂງຕິລູກວ່ານີ້ນະ. ນ້ຳແຂງ. ນ້ຳແຂງ ເຫັນບໍ່ນີ້ນະ? ສະບາຍດີທ່ານຜູ້ຊົມ ຕອນນີ້ບ່າວສົມຈິດຢູ່ທີ່ ເພິ່ນວ່າຖ້ຳເຈົ້າອະນຸວົງເນາະ ສະຖານທີ່ທ່ອງທ່ຽວຢູ່ທາງແຂວງໄຊສົມບູນເນາະ. ເຈົ້າອະນຸວົງນີ້ເປັນກະສັດວຽງຈັນເນາະ ທີ່ເພິ່ນມາລີ້ໄພຢູ່ໃນຖ້ຳນີ້ເນາະ ກ່ອນເພິ່ນຊິເດີນທາງໄປທາງພຸ້ນແຫຼະ ທາງຊຽງຂວາງ ໄປທາງຈີນພຸ້ນແຫຼະເນາະ ຕັ້ງແຕ່ສະໄໝບູຮານ. ດຽວຊິພາໄປເບິ່ງຂ້າງໃນຖ້ຳເນາະ ບັນຍາກາດສະຖານທີ່ທ່ອງທ່ຽວພູຫົວໂລ້ນ ແຂວງໄຊສົມບູນເນາະ. ມີວັງນ້ຳຂຽວ ແລ້ວກໍມີຖ້ຳເຈົ້າອະນຸວົງ ແລ້ວກໍມີພູຫົວໂລ້ນ. ຂໍຈູງມືພະເດດພະຄຸນທ່ານ ສັກຈື່ມາແລ້ວພີ່ນ້ອງເອີຍ. ໜຶ່ງຊັບ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈ. ປະຫວັດຂອງເຈົ້າອະນຸວົງກໍຄືເນາະ ເພິ່ນເປັນວີລະກະສັດແຫ່ງອານາຈັກລາວລ້ານຊ້າງວຽງຈັນ. ເຈົ້າອະນຸວົງເກີດໃນປີກຸນ ພ.ສ. ບ່າວສົມຈິດອ່ານບໍ່ໄດ້ເນາະ ຄ.ສ. 1767 ທີ່ພະລາຊະວັງວຽງຈັນ ເປັນລາຊະໂອລົດຂອງອົກຫຼ້າສຸດຂອງພະເຈົ້າສິລິບຸນຍາສານເນາະ ຄອງລາດເມື່ອປະມານປີ ຄ.ສ. 1804 ເນາະ. ຕໍ່ຈາກນັ້ນເຈົ້າອິນທະວົງເມື່ອມີອາຍຸ ຖືກໄປທໍລະມານຢູ່ທີ່ບາງກອກ ຕັ້ງແຕ່ວັນທີ 15 ມັງກອນ ເຖິງວັນທີ 25 ມັງກອນ ປີ 1829 ກໍສິ້ນພະຊົນເນາະ ລວມອາຍຸໄດ້ ອ່ານບໍ່ໄດ້ ເປັນພາສາລາວ ອ່ານບໍ່ໄດ້ ຕົວເລກລາວນະພີ່ນ້ອງເນາະ. ມັນມີໂອລົດເຈົ້າສຸດທິສານໂປເນາະ ເຈົ້າລາຊະວົງເຫງົາ ເຈົ້າລາຊະບຸດໂຢ ແລະ ເຈົ້າອຸປະລາດຕິດສະ. ນີ້ກໍເປັນສວນສາທາລະນະຂອງແຂວງໄຊສົມບູນພີ່ນ້ອງ. ດຽວຊິພາໄປເບິ່ງໃນຖ້ຳວ່າຊິເປັນຈັ່ງໃດເນາະ. ໜ້າສົນໃຈເລີຍເນາະ ຖ້ຳເນາະ ເປັນຖ້ຳທີ່ຄ່ອນຂ້າງໃຫຍ່ນະພີ່ນ້ອງເນາະ. ລຽບຜາພີ່ນ້ອງ ໂອ້ຍ ເພື່ອຊິມາຮອດໝ່ອງນີ້ ສະໄໝແຕ່ກີ້ນີ້ ການເດີນທາງເນາະ. ຮັງເຜິ້ງພີ່ນ້ອງນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປ້າ ເປັນເຈັດຮັງພຸ້ນນະ ຮັງເຜິ້ງນະ. ຢູ່ພຸ້ນນະ ພຸ້ນ ຊື້ເລກເຜິ້ງເດີ ເຜິ້ງແທ້ນີ້ແຫຼະ. ພຸ້ນ ເດ້ໆ ພຸ້ນ. ອໍ ນີ້ກໍແມ່ນຊ້າງແມ່ນມ້າໄປເລີຍ. ນີ້ ທະຫານຍາມ ຍາມປາກຖ້ຳນີ້ໄດ໋ເນາະ. ໂອ້ ຂະໜາດເຂົາໄປຢ້ຽມໄປເບິ່ງເດີ ບໍ່ໄດ້ມາຈັກເທື່ອ. ໂອ້ ເຜິ້ງພີ່ນ້ອງເນາະ. ຂໍອະນຸຍາດໄປຫາ ນີ້ ອັນນີ້ກໍຖ້ຳນີ້ນະ ອັນນີ້ກໍເປັນຖ້ຳນະ ລະວັງເດີ. ກໍຍັງວ່າອັນນີ້ກໍຖ້ຳຄືກັນ ແລ້ວຈັ່ງໄປພຸ້ນ ຢູ່ພຸ້ນບໍ່ໄດ້ລອດເຂົ້າ ດຽວຊິພາລອດໄປດອກ. ເພິ່ນໃຫ້ພາລອດ ເພິ່ນເຄີຍມາ ເຫັນບໍ່ ຕະກີ້ນ້ຳມັນມາ ແມ່ນ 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 ເພິ່ນຊິພັກຊິ. ຂໍອະນຸຍາດເດີ ບັນທຶກເນາະ. ອັນນີ້ແມ່ນຖ້ຳເສນາຂອງເຈົ້າອະນຸວົງ. ເສນາກໍຄືເປັນທະຫານແຫຼະພີ່ນ້ອງເນາະ. ຈິນຕະນາການເບິ່ງວ່າຄັນນ້ຳໄຫຼລົງມານີ້ຄືຊິງາມເນາະ ຍາມນັ້ນນະ ແຕ່ວ່າບໍ່ໄດ້ເຂົ້າໄປເນາະ ອອກແຕ່ນີ້ຊື່ໆ. ອັນນີ້ແມ່ນຖ້ຳເຈົ້າອະນຸວົງພີ່ນ້ອງ. ເມື່ອກີ້ນີ້ແມ່ນຖ້ຳບ່ອນຫ້ອງເສນາເພິ່ນຢູ່. ອັນນັ້ນຄືຊິແມ່ນອັນເພິ່ນເອົາຫີນສັບໆໆໆ ຫັ້ນແຫຼະ ໃຫ້ເປັນປະຕູທາງເຂົ້າເນາະ. ມາຂ້າງໃນກໍຊິເປັນແບບນີ້. ເຄື່ອງເສັ້ນໄຫວ້ພີ່ນ້ອງ. ໂອ້ຍ ຂໍໃຫ້ເດີນທາງປອດໄພ ຮອດຢ້າວຮອດເຮືອນທອນ ມີໂຊກມີລາບ. ອັນນີ້ຄືບັນຍາກາດຂ້າງໃນຖ້ຳພີ່ນ້ອງ ຂ້າງໃນຖ້ຳ. ອັນນ່າ ຄັນວ່າມີນ້ຳ ຄັນວ່ານ້ຳຍ້ອຍນັ້ນໄຫຼລົງນີ້ນະ ລະຍິບລະຍັບເລີຍນີ້. ແມ່ເບິ່ງແມ່ນີ້ ຄ້າຍໆກັບອັນນ່າ ລັງພະຍານາກເດ້ນີ້ນະ ເນາະ ແມ່ນບໍ່? ຄືກັບເກັດພະຍານາກເລີຍ. ຂ້າງໃນພີ່ນ້ອງ ບໍ່ໄດ້ນ້ອຍໆເດ້ນີ້ນະ. ໂອ້ ເພິ່ນມາລີ້ມາຊ່ອນພີ່ເນາະ. ອັນນີ້ຄືເຕົາເນາະ. ພີ່ນ້ອງ ຄືກັບອັນນັ້ນເລີຍ. ດຽວຊິຖ່າຍຮູບໃຫ້ພີ່ນ້ອງໄດ້ເບິ່ງ. ຄືກັບລັງພະຍານາກເລີຍ. ນີ້ ນີ້ ປານ້ຳແຂງເລີຍແມ່. ນ້ຳແຂງຕິລູກວ່ານີ້ນະ. ນ້ຳແຂງ. ເອີ ນ້ຳແຂງ ເຫັນບໍ່ນີ້ນະ? ບໍ່ແມ່ນດອກ. ຮະ? ແມ່ນຫວາ? ແມ່ນເດ້ ນ້ຳແຂງນີ້ນະ. ບໍ່ ຊ່ຳນີ້ລະຊິບໍ່ມານະ. ເນາະ. ໂອ້ ແມ່ນ ນີ້ສັກຝົນຕົກມັນນີ້ຕ້ອງເປັນນ້ຳຫັ້ນແຫຼະເນຍ ເນາະ. ເມື່ອກີ້ນີ້ມັນຊຸ່ມ ມັນ ຝົນຕົກມັນຊິໄຫຼເຂົ້າມາ. ໂອ້ ກົ້ມໜ້ອຍໜຶ່ງເດີ ກົ້ມໜ້ອຍໜຶ່ງເດີ. ນີ້ ຕ້ອງໄປທາງນີ້ແຫຼະ ໄປຊອດທາງເກົ່າ. ມັນເກີບກໍບໍ່ປົດ ບໍ່ປົດກໍໄດ້ແຫຼະ ຂະນ້ອຍເນາະ. ເອີ ບໍ່ປົດກໍໄດ້ລະ. ໂອ້ ມາ ປານວັງພະຍານາກເລີຍພີ່ນ້ອງ ປານວັງບາດານເລີຍ. ນີ້ ຕົວໜັງສືນີ້ເຮົາອ່ານບໍ່ອອກກະເຊື່ອ ແມ່ນແຕ່ວ່າ ເມື່ອກີ້ເຮົາກໍລືມໝົດລະ. ໂອ້ຍ ພີ່ນ້ອງ ຖ້ຳນ້ຳແຂງ ຖ້ຳນ້ຳແຂງ. ນີ້ ນີ້ກໍ ຕອນອອກມາໄຟດັບພີ່ນ້ອງ ເນາະ ມີບຸນຫຼາຍແຫຼະ. ຢູ່ດີມີແຮງ ເນາະ ສຸຂະພາບແຂງແຮງ ປອດໄພ ສຸຂະພາບປອດໄພ. ໄຟດັບ ຫຼືວ່າເພິ່ນມອດ ເພິ່ນຄິດວ່າເຮົາອອກໝົດແລ້ວບໍ່ຮູ້. ບໍ່ແມ່ນຕິ ເນາະ ໄຟ ໄຟມາທີ່ບໍ່. ປ້າ ຢູ່ນີ້ລະຄືຄົກຄືສາກນີ້ ແມ່ເບິ່ງແມ່ນີ້ນະ ນີ້ນະ. ເອີ ເນາະ ເຮົາກໍນຳອັນສາຍໄຟນີ້ແຫຼະ ອອກໄຟນີ້ແຫຼະ. ໂອ້ ຕາຍ ຄືຂະໜາດເລີຍນີ້ນະ. ເທື່ອເພິ່ນບໍ່ຢາກໃຫ້ເບິ່ງອັນນີ້ ໂຫ ມອດໄຟປັບປັບນະ. ເຮົາກໍເຫັນຕອນເຂົ້າໄປ ເຫັນແລ້ວເດ້ຕອນເຂົ້າໄປ. ແມ່ນຫຍັງ ເກີດເຫດບໍ່ຄາດຝັນພີ່ນ້ອງ ໄຟດັບຂ້າງໃນ ໄຟດັບຂ້າງໃນເນາະ. ໃຄແນ່ແຕ່ໄປຫຼາຍຄົນ ຄັນໄປຜູ້ດຽວຄືຊິສຽວໆຢູ່ພີ່ນ້ອງ. ສຳລັບຄລິບນີ້ກໍຊິມີແຕ່ເທົ່ານີ້ເນາະທ່ານຜູ້ຊົມເນາະ. ພົບກັນໃໝ່ຄລິບຕໍ່ໄປ.